ກ່ອນອື່ນກໍຂໍສະບາຍດີບັນດາທ່ານ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນປະຕິວັດລາວພວກເຮົາ ເປັນເຫດການທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ໃນການສັງລວມ ໃນການຕີລາຄາບັນດາບັນຫາວຽກງານທາງດ້ານການເມືອງ, ທາງດ້ານເສດຖະກິດ, ວັດທະນະທຳສັງຄົມ ໃນການປະຕິບັດແຜນພັດທະນາກິດສັງຄົມໄລຍະ 5 ປີຜ່ານມາ, ໂດຍສະເພາະສະໄໝທີ 11 ແລະກໍເປັນການສະຫຼຸບຕີລາຄາເພື່ອກຳນົດທິດທາງແຜນການ. ຖືວ່າເປັນເຫດການທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຂອງພັກ, ເຊິ່ງຂ້າພະເຈົ້າໃນນາມຕາງໜ້າໃຫ້ແກ່ສະມາຊິກພັກຜູ້ໜຶ່ງ, ເປັນຜູ້ແທນສົມບູນຜູ້ໜຶ່ງທີ່ໄດ້ເຂົ້າຮ່ວມ. ເວົ້າລວມ ເວົ້າສະເພາະກໍແມ່ນໃນນະຄອນຫຼວງວຽງຈັນພວກເຮົາກໍມີສະມາຊິກພັກຫຼາຍກວ່າ 25,000 ກວ່າຄົນ, ເຊິ່ງເປັນຕົວແທນໄດ້ຄັດເລືອກເຂົ້າມາຮ່ວມ, ກໍຮູ້ສຶກມີຄວາມປີຕິຍິນດີເປັນຢ່າງຍິ່ງ. ສິ່ງສຳຄັນກໍແມ່ນໄດ້ນຳເອົາມິດຈິດມິດໃຈ, ນຳເອົາຄວາມສາມັກຄີຂອງສະມາຊິກພັກ, ພະນັກງານຊາວນະຄອນຫຼວງວຽງຈັນມາສູ່ກອງປະຊຸມ ເພື່ອຊົມເຊີຍ ເຮັດໃຫ້ບັນຍາກາດຂອງກອງປະຊຸມພວກເຮົາມີເນື້ອໃນ ມີຄວາມໝາຍ. ເຊິ່ງໃນມື້ວານນີ້ກອງປະຊຸມກໍໄດ້ຮັບຮອງເອົາເອກະສານສຳຄັນຂອງກອງປະຊຸມ, ໂດຍສະເພາະແມ່ນໂຄງຮ່າງລາຍງານການເມືອງຂອງພັກສະບັບທີ 3, ລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026-2030 ແລະ ການປັບປຸງກົດລະບຽບຂອງພັກ. ຊຶ່ງທັງສີ່ເອກະສານດັ່ງກ່າວຫັ້ນ ເປັນທິດທາງ, ເປັນແນວທາງຂອງພັກທີ່ກຳນົດເສັ້ນທາງກ້າວເດີນຂອງພັກພວກເຮົາໃນສະເພາະໜ້າ ແລະ ຍາວນານ, ເຊິ່ງໄດ້ກຳນົດບັນດາຄາດໝາຍຕ່າງໆ. ໃນນັ້ນ ນະຄອນຫຼວງວຽງຈັນພວກເຮົາ ໃນຖານະທີ່ເປັນໃຈກາງ, ເປັນນະຄອນຫຼວງຂອງປະເທດ, ເຊິ່ງມີມັກບໍ່ມັກກໍຈະເປັນນ້ຳມະໂນ, ເປັນໝາກຫົວໃຈຂອງປວງຊົນລາວທັງຊາດ, ເປັນສູນລວມທາງດ້ານການເມືອງ, ການປົກຄອງ, ເປັນສູນລວມທາງດ້ານການພັດທະນາເສດຖະກິດສັງຄົມ, ກໍຄືສູນລວມທາງດ້ານວັດທະນະທຳສັງຄົມ ແລະ ການພັດທະນາ. ສິ່ງສຳຄັນກໍຍັງແມ່ນໃຈກາງຂອງການເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ ແລະ ກໍເປັນໃຈກາງໃນການຕາງໜ້າໃນການພັດທະນາ ກໍຄືວຽກງານຕ່າງປະເທດຂອງພັກ. ຄັນຊັ້ນພວກເຮົາຈະໄດ້ນຳເອົາທິດທາງດັ່ງກ່າວທີ່ກອງປະຊຸມໄດ້ຮັບຮອງ ເຂົ້າສູ່ໜ້າວຽກຕົວຈິງຂອງນະຄອນຫຼວງວຽງຈັນພວກເຮົາ, ໂດຍສະເພາະການພັດທະນາເສດຖະກິດສັງຄົມຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເປັນຮູບປະທຳ ແລະ ມີຄວາມແຂງແຮງ ເພື່ອພັດທະນານະຄອນຫຼວງວຽງຈັນທີ່ຈະເປັນຫົວຈັກລາກແກ່ທາງດ້ານເສດຖະກິດ, ເຮັດໃຫ້ການພັດທະນາກິດສັງຄົມຂອງນະຄອນຫຼວງວຽງຈັນພວກເຮົາໄດ້ດຳເນີນໄປຕາມທິດທາງທີ່ໄດ້ກຳນົດໄວ້. ສຳຄັນ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງພວກເຮົາກໍໄດ້ກຳນົດແລ້ວ ທິດທາງກ້າວເດີນຂອງນະຄອນຫຼວງວຽງຈັນພວກເຮົາ ເພື່ອພັດທະນາເສດຖະກິດຢ່າງກ້າວກະໂດດ, ເຮັດໃຫ້ການພັດທະນາເສດຖະກິດສັງຄົມມີການພັດທະນາ, ເຮັດໃຫ້ຕົວເມືອງມີຄວາມສີວິໄລໃນການພັດທະນາ, ບັນດາພື້ນຖານໂຄງລ່າງໄດ້ຮັບການປັບປຸງ. ພ້ອມກັນນັ້ນກໍຊິແມ່ນການສ້າງສາ ຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ແລະ ການສົ່ງເສີມຊຸກຍູ້ການຄ້າ, ການລົງທຶນ ແລະ ການທ່ອງທ່ຽວ, ເຮັດໃຫ້ການຂະຫຍາຍຕົວທາງດ້ານເສດຖະກິດນະຄອນຫຼວງວຽງຈັນພວກເຮົານີ້ໃຫ້ໄດ້ໃນລະດັບ 8% ຂຶ້ນໄປ. ອັນນີ້ເປັນເປົ້າໝາຍສູງສຸດທີ່ຈະໄດ້ນຳເອົາທິດທາງແຜນການຂອງກອງປະຊຸມເຂົ້າສູ່ໜ້າວຽກຕົວຈິງ. ແນ່ນອນວ່າການເຂົ້າຮ່ວມຂອງຜູ້ແທນພວກເຮົາໃນບັນຍາກາດກໍມີບັນຍາກາດຟົດຟື້ນຄຶກຄື້ນ, ຜູ້ແທນສົມບູນກໍມີຄວາມເບີກບານມ່ວນຊື່ນ ປີຕິຍິນດີ. ນອກຈາກທີ່ໄດ້ປະຕິບັດຢ່າງເຂັ້ມງວດລະບຽບຂອງກອງປະຊຸມແລ້ວ, ພວກເຮົາກໍຍັງໄດ້ມີໂອກາດໄດ້ພົບປະແລກປ່ຽນກັບຜູ້ແທນໃນຂອບເຂດທົ່ວປະເທດ ດ້ວຍບັນຍາກາດແຫ່ງຄວາມສາມັກຄີ ແລະ ມະຫາສາມັກຄີ ເພື່ອເປັນຂະບວນການຂັບນັບຮອບຕ້ອນກອງປະຊຸມພວກເຮົາໃຫ້ມີຜົນສຳເລັດ. ອີກເທື່ອໜຶ່ງກໍຂໍຮຽກຮ້ອງໃຫ້ບັນດາສະມາຊິກພັກ, ພະນັກງານ ກໍຄືຊາວນະຄອນຫຼວງວຽງຈັນພວກເຮົາ ຈົ່ງໄດ້ຮ່ວມແຮງຮ່ວມໃຈກັນໃນການປີຕິຍິນດີ ແລະ ເບີກບານມ່ວນຊື່ນໃນການຊົມເຊີຍຂັບນັບຮອບຕ້ອນກອງປະຊຸມໃຫຍ່ ກໍຄືກ້າວເຂົ້າສູ່ການນຳເອົາທິດທາງຄາດໝາຍ ກໍຄືມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນີ້ ໄປຈັດຕັ້ງຜັນຂະຫຍາຍຢູ່ແຕ່ລະທ້ອງຖິ່ນຮາກຖານໃນທົ່ວນະຄອນຫຼວງວຽງຈັນ ໃຫ້ເປັນຮູບປະທຳ ແລະ ດ້ວຍຄວາມເປັນເຈົ້າການຕໍ່ໜ້າທີ່ການເມືອງ ດ້ວຍຄວາມເປັນປຶກແຜ່ນແໜ້ນໜາ ເພື່ອເຮັດໃດໃຫ້ມະຕິດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳໃນທຸກຂົງເຂດວຽກງານໃນທົ່ວນະຄອນຫຼວງວຽງຈັນພວກເຮົາເນາະ. ຂໍຂອບໃຈ.